ເຈົ້າບໍ່ຢູ່ບໍ່ ເຂົາຂຶ້ນ? ໂດຍ. ເຂົາຂຶ້ນຕອນເຈົ້າບໍ່ຢູ່ ຕອນເຮົາໄປນີ້ແຫຼະ ໄປຂຸດຈີລອງເທື່ອ. ອໍ ເຈົ້າເຄີຍບອກເຂົາຢູ່ບໍ່ຊະ? ເຄີຍບອກ. ເຂົາບໍ່ຟັງ? ໂດຍ. ອໍ ເຄີຍຂຶ້ນເນາະ ຂຶ້ນບອກກັນຄືເກົ່າແລ້ວ. ກະໃຊ່ ພີ່ນ້ອງເອີຍເນາະ. ແມ່ນຫຍັງ ອັນໂທລະສັບນະ ເຮັດແນວໃດ ມັນຄືວ່າແຕກ? ມັນຕົກ. ມັນຕົກຢູ່ໃສ? ນີ້. ຕົກລົງກະລ່າງນະ? ໂດຍ ຖືກບັນໄດ. ຖືກບັນໄດ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ມາຫາບ່າວຢຳອີກແລ້ວພີ່ນ້ອງເນາະ. ເອົາຫຍັງ ເອົາຜ້າຫົ່ມຜ້າແພນີ້ບໍ່? ເອົາໄປໄວ້ພຸ້ນ. ອໍ ແມ່ນຫຍັງກິນນີ້ນະ? ຫຶ? ສະບາຍດີ. ຄົນເກົ່າເດ້ ຄົນເກົ່າເຂົາໄດ້ຂຶ້ນຢູ່ບໍ່? ເກົ່າກໍຂຶ້ນຢູ່. ມີຄົນຂຶ້ນເຮືອນບໍ່? ມີແຕ່ໝູ່ຫັ້ນແຫຼະຂຶ້ນຫາ. ໝູ່ຂຶ້ນເຮືອນລາວວ່າ ມັນຢາກຍ້ອນແສງເດ້ຂ້າງ. ພີ່ໆ ໃຫ້ນ້ອງເພິ່ນນັ່ງທາງນີ້. ເອີ ມັນຈະມານັ່ງຢູ່ຂ້າງ. ເຂົາຂຶ້ນໄປເລື້ອຍດີບໍ່? ໂດຍ. ເຄື່ອງຂອງເຫ່ຍຢູ່ບໍ່? ມີເຄື່ອງເຫ່ຍຢູ່ບໍ່? ບໍ່ ບໍ່ໄດ້ເຫ່ຍ. ບໍ່ໄດ້ມີແນວເຫ່ຍບໍ່? ໂດຍ. ຫາກແຕ່ວ່າແນວໃດກໍວ່າເຂົາຂຶ້ນເນາະ. ໂດຍ. ບໍ່ແມ່ນເຈົ້າເວົ້າເຂົາຊື່ບໍ່? ບໍ່. ເຈົ້າເຫັນຄັກແນ່ບໍ່? ໂດຍ ເຫັນ. ເອີ ເຈົ້າບໍ່ຢູ່ບໍ່ ເຂົາຂຶ້ນ? ໂດຍ. ເຂົາຂຶ້ນຕອນເຈົ້າບໍ່ຢູ່ ຕອນເຮົາໄປນີ້ແຫຼະ ໄປຂຸດຈີລອງເທື່ອ. ອໍ ເຈົ້າເຄີຍບອກເຂົາຢູ່ບໍ່ຊະ? ເຄີຍບອກ. ເຂົາບໍ່ຟັງ? ໂດຍ. ອໍ ເຄີຍຂຶ້ນເນາະ ຂຶ້ນບອກກັນຄືເກົ່າແລ້ວ. ກະໃຊ່ ພີ່ນ້ອງເອີຍເນາະ. ແມ່ນຫຍັງ ອັນໂທລະສັບນະ ເຮັດແນວໃດ ມັນຄືວ່າແຕກ? ມັນຕົກ. ມັນຕົກຢູ່ໃສ? ນີ້. ຕົກລົງກະລ່າງນະ? ໂດຍ ຖືກບັນໄດ. ຖືກບັນໄດ. ໂດຍ. ເລີຍແຕກ. ແຕກໝົດນະ ຈໍ. ໜ້າຈໍແຕກ. ໂດຍ. ແຕກແລ້ວເປີດບໍ່ຂຶ້ນເລີຍບໍ່? ຂຶ້ນແຕ່ບໍ່ເຫັນ. ເປີດແລ້ວບໍ່ເຫັນຮຸ່ງເລີຍ? ໂດຍ. ບາດນີ້ໄດ້ໃຜປ່ຽນ? ໄປເມືອງຊົນພຸ້ນ ປ່ຽນຢູ່ຮ້ານ. ເອົາໄປປ່ຽນຢູ່ຮ້ານຢູ່ເມືອງຊົນ? ໂດຍ. ເຂົາໃຫ້ 600,000 ເອົາເຄິ່ງໜຶ່ງ. ເຂົາໃຫ້ 600,000? ໂດຍ. ໂອ້ ໂທລະສັບຊື້ 2 ລ້ານ 6 ເນາະ. ເຂົາ ເອີ ເຂົາຕື່ມເງິນນະ ເຂົາໃຫ້ເງິນ 600,000. ເຂົາໃຫ້ເງິນ 600,000? ໂດຍ. ບາດນີ້ແຫຼະ ເອົາໂທລະສັບເຄື່ອງໃໝ່ໃຫ້ເຈົ້າ. ໂດຍ. ໃຊ້ອັນນັ້ນໂທລະສັບເຈົ້າ. ໃຊ້ເອົາມາເບິ່ງຢູ່ ຕີເບິ່ງພີ່ນ້ອງເນາະ. ນີ້ເດ້ພີ່ນ້ອງເອີຍ ແຕ່ວ່າມັນໂທໄດ້ຢູ່ບໍ່ໂຕນີ້? ໂທໄດ້. ຫຼິ້ນໄດ້ປົກກະຕິບໍ່? ໂດຍ. ມັນຄືຊິແຕກແຮງແທ້ບໍ່ ຢາມມັນນັ້ນ ເຮົາຄືໃສ່ເຮັດອັນກັນແຕກໃຫ້ຢູ່ມື້ນັ້ນ. ຄືວ່າບໍ່ໄດ້ສູງບໍ່ຫຍັງປານໃດເນາະ. ແມ່ນ. ໂທລະສັບເຮົາພໍດີຕົກຖືກ ແຕ່ໂທລະສັບຂ້ອຍຕົກແຕ່ຕູ້ເຢັນຖືກເປັນກະໂຫຼກໍຍັງບໍ່ນັ້ນປານໃດນະ. ເຂົາເທີນໃຫ້ ເຂົາເພີ່ມເງິນໃຫ້. ເທີນ ໄປເທີນເຄື່ອງໃໝ່ ເວົ້າງ່າຍໆຊະ. ແຕ່ເຂົາເພີ່ມເງິນໃຫ້ 600,000 ເຂົາເພີ່ມເງິນໃຫ້ 600,000 ແຕ່ເຄື່ອງນັ້ນນະ ຄືວ່າເຂົາເອົາເນາະ. ໂດຍ. ທາງຮ້ານເຂົາເອົາ ພີ່ນ້ອງເອີຍເນາະ. ເພາະວ່າມັນແພງເດ້ໂທລະສັບເຄື່ອງນັ້ນ. ແມ່ນໆ. ແມ່ນໆ. ແມ່ນໆ ຖ້າທາງບ່າວຢຳຊິສ້ອມນີ້ວ່າຊິບໍ່ມີເງິນສ້ອມ. ສ້ອມມັນຊິແພງກວ່າ ປະມານ 1,000 ກວ່າບາດນີ້ແຫຼະ ສ້ອມໜ້າຈໍນະ ປະມານ 1,200 1,300. ປ່ຽນຈໍໃໝ່ເລີຍເນາະ. ປ່ຽນຈໍໃໝ່ ເຂົາເວົ້າວ່າປ່ຽນຈໍໃໝ່ບໍ່ ເຂົາວ່າ? ໂດຍ ບໍ່ແພງເວີຍ ເພາະຂອງໄທເນາະ ບໍ່ແພງແຫຼະ ປ່ຽນ. ຂອງໄທຫັ້ນແຫຼະ ຂອງຊື້ມາວ່າຢາກໃຫ້ໄດ້ໃຊ້ເຄື່ອງດີຫັ້ນແຫຼະເນາະ. ແມ່ນ. ແຕ່ຊື້ມາໃນລາຄາທີ່ວ່າສູງຢູ່ພີ່ນ້ອງເອີຍເນາະ 2 ລ້ານ 6 ມາຊື້ມື້ນັ້ນ ຄືວ່າລາຄາແພງ ເພາະວ່າຢາກໃຫ້ທາງນ້ອງເພິ່ນໄດ້ໃຊ້ເຄື່ອງດີ. ບາດນີ້ໄປແລ້ວ ທາງຮ້ານເຂົາແນະນຳແບບນີ້ຕິ ເຂົາປ່ຽນເອົາແບບນີ້ບໍ່ ເຂົາວ່າ? ໂດຍ. ກໍເລີຍປ່ຽນ ຕັດສິນໃຈປ່ຽນ. ໂດຍ ໂດຍ ໂດຍ. ພໍປ່ຽນໜ້າຈໍ 3,000 ພຸ້ນ ເຂົາເວົ້ານະ. ໂດຍ. ໂອ້ ເຂົາຂີ້ຕົວະເນາະ. ມັນບໍ່ຮອດດອກ ປ່ຽນໜ້າຈໍ 3,000. ເຮົາຖາມວ່າ 3,000 ເນາະ. ມັນກວ່າຮອດອັນລາຄາໂທລະສັບພຸ້ນແຫຼະເນາະ. ບໍ່ກວ່າ. ບໍ່ກວ່າບໍ່? ບໍ່ກວ່າ ບໍ່ກວ່າ. 2 ລ້ານ ຍັງໜ້ອຍໜຶ່ງນະ ມັນຢາກຊ້ຳ. ແມ່ນ. ໃກ້ ໃກ້ຄຽງ ກັນເລີຍເນາະ. ແຕ່ວ່າຖ້າວ່າເຮົາເອົາໄປ ຢູ່ຮ້ານ ສົມມຸດວ່າມັນຕົກແຕກ ເຮົາເອົາໄປວາງຮ້ານເຮົາຊື້ນີ້ບໍ່ຮອດ ບໍ່ຮອດ ບໍ່ຮອດ ບໍ່ຮອດ. ນີ້ເຂົາກໍຊິຢາກໄດ້ໂທລະສັບໜ່ວຍນັ້ນແຫຼະ ເຂົາເອົາໜ່ວຍນີ້ໃຫ້ລາວ. ເພີ່ມເງິນໃຫ້. ແມ່ນ ເພາະວ່າໂຕນີ້ມັນຊິເປັນຂອງມືສອງຢູ່ແລ້ວເນາະ ໂທລະສັບມືສອງຢູ່ແລ້ວໂຕນີ້. ໜ້າຈໍມັນແຕກແບບນີ້ແຕ່ເກົ່າບໍ່ນີ້? ບໍ່. ຫາກໍມາແຕກນຳເຈົ້ານີ້. ໂດຍ ເອົາໄວ້ຢູ່ຖົງ. ໄວ້ຢູ່ຖົງລາວນັ່ງ. ໂດຍ. ອ່ານ ຂ້ອຍເວົ້າຢູ່ ໃສ່ຖົງນັ້ນລະວັງໄດ໋. ເຮົານັ່ງໄດ້ມັນເຂັງມັນປວດ. ບັດນີ້ລະເຈົ້າຊິເອົາເຄື່ອງນີ້ມາໄວ້ເຮືອນນ້ອງເຈົ້າ? ໂດຍ ຢ້ານເຂົາເອົາ. ຢ້ານເຂົາເອົາ. ໂດຍ. ມີຫຍັງແດ່ໄດ້ທີ່ເຂົາເອົາໄປ? ມີຢູ່ບໍ່? ມີ. ມີຫຍັງເຂົາເອົາໄປ? ຜ້າຫົ່ມ. ຜ້າຫົ່ມ? ໂດຍ. ຜ້າຫົ່ມໂຕໃດ? ຜ້າຫົ່ມນ້ອຍ. ຜ້າຫົ່ມ ຜ້າຫົ່ມມັນແຖມໂທລະສັບນະ? ບໍ່ ຜ້າຫົ່ມເຮົາຊື້ເອົາໄວ້. ໂອ້ ເຂົາເອົາສອງຜືນພຸ້ນ. ເຂົາເອົາໄປ. ໂດຍ. ເອົາແລ້ວ. ເຂົາເອົາມື້ໃດ ມື້ຝົນຕົກບໍ່? ເອີ ຕອນນັ້ນແຫຼະ. ເຈົ້າບໍ່ໄດ້ຢູ່ບໍ່? ບໍ່ ໄປການ. ເຈົ້າໄປການ ເຂົາເອົາຕອນຄືນບໍ່? ໂດຍ. ໂອ້ ຂອງຫາຍ ບ່າວຍຳ. ຢ້ານໝູ່ເອງຫັ້ນແຫຼະເອົາ. ພວກທີ່ເຂົາເຄີຍຂຶ້ນຫັ້ນແຫຼະເນາະ. ໂດຍ. ຫາກບໍ່ຮູ້ວ່າໃຜເນາະ. ແມ່ນໆໆ ເຮົາຊິຕູ້ໄປຕູ້ທີບໄປເລ່ນກໍບໍ່ໄດ້ ຈັກໜ້ອຍເຂົາຮ້າຍ. ເຂົາຮ້າຍອີ່ຫຼີ. ຮະ? ເຂົາຮ້າຍອີ່ຫຼີຕູ້ນະ. ເອີ ເປັນໂທດເຂົາອີກ. ເຂົາເວົ້ານະ. ໂດຍ. ເຂົາເຮົາຕູ້ໄປຕູ້ທີບແມ່ນບໍ່? ເຂົາເຮົາຈັບບໍ່ທັນແມ່ນບໍ່? ໂດຍ. ໂອ້ ເຂົາໄໝໂລດແຫຼະ. ເຂົາໄໝຄືນນີ້. ນີ້ກໍເລີຍ ໃຜສະພາເຈົ້າໄປປ່ຽນໂທລະສັບ? ໝູ່ຄົນໄທບ້ານນີ້ແຫຼະ. ຢູ່ເມືອງຊົນພຸ້ນຕິ? ເຮືອນນັ້ນ. ເຮືອນຫຼັງສຸດພຸ້ນບໍ່? ໂດຍ. ອໍ ພາໄປປ່ຽນ. ຄືບໍ່ເຫັນຖືສຽມຖືຫຍັງ ຈະຍ່າງມາແຕ່ພຸ້ນຊິລໍກິນ. ເອົາໄວ້ເຮືອນນ້ອງພຸ້ນ. ອໍ ໃຜ ໄດ້ຢູ່ບໍ່? ໃຜມາຫາ ໄດ້ສີ່ຫ້າໂຕນະ ບໍ່ເຫັນເນາະ ລອງກັນນະ. ໃຜມາຫາເຈົ້າກິນ? ໝູ່. ໝູ່ ໝູ່ເຈົ້າ? ໂດຍ ຄົນຢູ່ເໜືອພຸ້ນ ມາເຮົາຢູ່. ຮະ? ມາເຮົາຢູ່ ຢູ່ເໜືອພຸ້ນ ເຂົາລົງວ່າຊິໄປເອົາ ວ່າຊິໄປບໍ່ ໄປຂຶ້ນຢູ່ເໜືອພຸ້ນ. ໂອ້ຍ ຂີ້ຄ້ານໄປ. ເຂົາວ່າຈະເອົາເຈົ້າໄປຢູ່ພຸ້ນ? ໂດຍ. ໄປເຮັດຫຍັງຫັ້ນ? ຄືມີລົດຖອກລົດຖີບນຳເພິ່ນກິນ? ກໍມີແຫຼະ ມັນວ່າຊິໄປໃຫ້ເຮົາລ້າງລົດນະ ລົດຈັກນີ້ ເຂົາຊື້ຈັກເຖື່ອນນີ້. ອໍ ວ່າຈະເອົາເຈົ້າໄປລ້າງລົດລ້າງຫຍັງນຳ? ໂດຍ. ລ້າງລົດເຖື່ອນ. ບັດນີ້ເຈົ້າຊິໄປຢູ່ນຳເຂົາບໍ່ ຄືແນວໃດ? ບໍ່ ບໍ່ຫັນໄປ. ລະວັງໄດ໋ເນາະ. ເຮົາຢ້ານແບບນັ້ນ ຢ້ານເຂົາຈັບ. ໄປຮູ້ຈັກກັນແນວໃດກັບເຂົາ? ເຄີຍ. ຮະ? ເຮົາຂຶ້ນຢູ່ເໜືອພຸ້ນ ເຮົາຢູ່ແຕ່ນ້ອຍໆພຸ້ນ. ໄປຢູ່ນຳເຂົາບໍ່? ໂດຍ. ແຕ່ເຂົາຮູ້ຈັກ? ໂດຍ. ບັດນີ້ເຂົາເລີຍນຳລົງມາເບິ່ງ? ໂດຍ ເຂົາວ່າເຂົາເຫັນຢູ່ໂທລະສັບ. ເອີ ພີ່ນ້ອງເນາະ ພີ່ນ້ອງເນາະ. ແມ່ນໆ ກໍອາດຈະມີສຽງຕູ້ສຽງຫຍັງໃນຄລິບນີ້ ກໍບາງເທື່ອບາງທີກໍຈັກຊິລົງໄດ້ບໍ່ໄດ້ເດ້ພີ່ນ້ອງເນາະ. ເພາະວ່າມີສຽງຕູ້ສຽງຫຍັງ ວ່າຢູ່ບ້ານເພິ່ນນະ ບອກບໍ່ໄດ້ພີ່ນ້ອງ. ເວົ້າງ່າຍໆ ກໍນຳບອກແລ້ວເຂົາເຈົ້າແຮ່ງເປີດຫຼັງຂຶ້ນເນາະ ວ່າຢາກ ໂດຍ. ນຳບອກແລ້ວເຂົາແຮ່ງເປີດຫຼັງຂຶ້ນ. ແຕ່ເຂົ້າເຈົ້າເອົາເມືອໄວ້ເຮືອນນ້ອງເຈົ້າໄດ້ບໍ່? ເຂົ້າຫາກໍມື້ວານນີ້. ເອົາເມືອວານນີ້. ຫາກໍໝົດ. ເບິດແລ້ວ. ອໍ ເບິດແລ້ວ. ໂດຍ. ຫາກໍໝົດມື້ວານນີ້. ຍັງບໍ່ໄດ້ຂາຍຊິດອກມື້ນີ້ເນາະ. ໂດຍ. ໄປຂຸດໄດ້ຊື້ ໄດ້ສີ່ຫ້າໂຕແລ້ວວ່າຊັ້ນ. ບໍ່ເຫັນ. ມັນບໍ່ມີຄວາຍບໍ່? ມັນຫາກະແດດມື້ນີ້ບໍ່? ໂດຍ. ເພາະວ່າຝົນຕົກຕະຫຼອດ ບໍ່ເຫັນຄວາຍ. ໄປກັບໃຜແດ່ ຂຸດຈິລໍ? ໄປກັບໝູ່ສອງຄົນ. ຮະ? ໄປກັບສອງຄົນກັບໝູ່ຫັ້ນແຫຼະ. ເອີ. ໄປຂຸດ ໄກບໍ່ບ່ອນໄປຂຸດ? ໄກ ພຸ້ນຢູ່ຫ້ວຍພຸ້ນ. ບາດນີ້ຫາຢູ່ຫາກິນໄວ້ເປັນເຂົ້າເປັນຫຍັງ ບາດນີ້ຊິເມືອກິນຢູ່ເຮືອນນ້ອງບໍ່? ບໍ່ລະ ກິນຢູ່ເຮືອນ. ເພາະວ່າເຂົ້າເບິດແລ້ວກະ ເອົາ ສົມມຸດວ່າໄດ້ເຂົ້າໄດ້ຫຍັງຫັ້ນນະ. ກໍໜຶ້ງຢູ່ນີ້ ໜຶ້ງຢູ່ນີ້. ໂດຍ. ແລ້ວເຈົ້າປະໄວ້ນີ້ມັນບໍ່ເຫ່ຍບໍ່? ບໍ່ ເອົາໄວ້ເຮືອນນ້ອງແຫຼະ ຢາກໄດ້ໄປເອົາ. ອໍ ຢາກໄດ້ໄປເອົາ. ເອົາມາໜຶ້ງ. ຢາກໄດ້ນະໄປເອົາມາໜຶ້ງຢູ່ພີ້ ໄປຕັກມາໜຶ້ງ. ແຕ່ວ່າຖ້າເຮົາຊິປະໄວ້ນີ້ແບບໂດຍຕົງນີ້ບໍ່ໄດ້ດອກເນາະ. ໂດຍ. ເພາະວ່າລາວກໍຜ້າຫົ່ມລາວເຫ່ຍສອງຜືນແລ້ວວ່າ ພີ່ນ້ອງເອີຍເນາະ. ເຮົາກໍອາດຊິເວົ້າວ່າຜູ້ນັ້ນຜູ້ນີ້ເອົາ ກໍບໍ່ກ້າເວົ້າ. ບໍ່ກ້າເວົ້າເນາະ. ຢ່າງໜ້ອຍເຂົາຊິຮ້າຍ ເຂົາຊິໄໝຄືນຊ້ຳອີກລາວວ່າ ກໍລະບຸບໍ່ໄດ້ພີ່ນ້ອງເນາະ ເພາະວ່າເຮືອນມັນເປັນໂລ່ງໆແບບນີ້ແຫຼະ ເປີດໄວ້ແບບນີ້ແຫຼະ. ບໍ່ມີປະຕູອັດໄວ້ຢູ່. ບາດນີ້ອັນຜູ້ທີ່ເຈົ້າເວົ້າວ່າເພິ່ນໃຫ້ຢູ່ ບາດນີ້ໄດ້ຈັກມື້ແລ້ວບາດ? ເຂົາໄປຖາມແລ້ວວ່າ ມີຫຼືບໍ່ດິນຊິຢູ່ ເຮົາວ່າ ໂອ້ຍ ຍັງບໍ່ມີ ຂໍຢູ່ 4-5 ມື້ກ່ອນເດີ. ຢູ່ ມັນບໍ່ມີເນາະ ເຮັດແນວໃດເນາະ. ມັນບໍ່ມີ ທີ່ວ່ານະພີ່ນ້ອງ ບໍ່ມີ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍເບິ່ງນີ້ແຫຼະພີ່ນ້ອງ ເພິ່ນພິຈາລະນາເອົາເອງ ວ່າທາງທີ່ວ່າເຮົາເຂົ້າມານີ້ກໍເພື່ອໃຫ້ຜູ້ໃຫຍ່ເພິ່ນພິຈາລະນາ ອີ່ຫຍັງກໍຄືກັນ. ແມ່ນ. ອາດຊ່ອຍໄປ ລາງເທື່ອຖືກເລື່ອງມັນເກີດຂຶ້ນ ຄືທາງເຮືອນເຂົາສາວທອງກໍຮ້າຍກັນມາລຸງຕຸງເຕົ້າເນາະ. ຜິດຖຽງກັນ ບາງເທື່ອມັນກໍອາດຊິເສຍຄວາມຮູ້ສຶກ ທັງຜູ້ໃຫຍ່ ແລະ ທັງຢູທູບເບີ ທັງທີມງານ ພີ່ນ້ອງເອີຍເນາະ. ກໍບໍ່ມີໃຜຢາກໃຫ້ມັນເກີດ ແຕ່ວ່າໃນເມື່ອເລື່ອງມັນເກີດແລ້ວ ຜູ້ໃຫຍ່ເພິ່ນຄວນຈະພິຈາລະນາເບິ່ງ. ຫາກຄູ່ມື້ນີ້ແຮງອັນນັ້ນຢູ່ແລ້ວ ແຮງເປີດເພງດັງຂຶ້ນອີກບາດນີ້ພີ່ນ້ອງເນາະ. ເຈົ້າ. ໄດ້ ເຫັນວ່າເພິ່ນເປີດເພງດັງຫຍັງນະພີ່ນ້ອງ. ແຮງຊິອັນນັ້ນອີກແຫຼະເນາະ. ເຈົ້າຄິດເຫັນວ່າແນວໃດ ສະບ່າວຢາບ? ຮະ ມັນໃຊ້ດີຢູ່ບໍ່ ໂທລະສັບທີ່ໄດ້ມານີ້? ໂອເຄ. ໃຊ້ດີຢູ່. ເຟສ ລາຍ ແມ່ນເຟສແມ່ນຫຍັງ ແມ່ນຕັ້ງແລ້ວບໍ່? ຕັ້ງແລ້ວ. ຕັ້ງແລ້ວບໍ່? ໂດຍ. ໄດ້ລາຍຜູ້ສາວແລ້ວບໍ່? ໄດ້ແລ້ວນະ ອັນນີ້ຍັງບຸຍໆຢູ່. ຢ້ານແຕ່ວ່າ ຢ້ານແບບວ່າ ວ່າແຕ່ໂທລະສັບແຕກ ມັນປ່ຽນ ປ່ຽນກັບຜູ້ສາວບໍ່ຈັກ. ປ່ຽນໃຊ້ກັບຜູ້ສາວ. ບໍ່. ຮະ? ບໍ່. ບໍ່ແມ່ນບໍ່? ຄັກແນ່ບໍ່? ແຕ່ວ່າຜູ້ສາວເຫັນໂທລະສັບເຄື່ອງນັ້ນງາມໂລດ ເຂົາເອົາບໍ່ຈັກ. ຮະ? ບໍ່. ຢ້ານແມ່ນຢູ່ນະ ຍັງບຸຍໆຢູ່ ເວົ້າຖືກ. ເຮືອນໃດຜູ້ສາວນະ ຢູ່ນຳບ້ານນີ້ບໍ່? ບໍ່ມີນະ. ແມ່ນບໍ່ບາດນີ້? ເວົ້າເລື່ອງຜູ້ສາວແລ້ວອາຍເລີຍ ບ່າວຢຳ. ແມ່ນໆ ແຕ່ວ່າເຮືອນຫຼັງສຸດພຸ້ນ ຈັກຄືເຫັນຜູ້ສາວຫຼາຍຄົນແທ້ທາງ. ແມ່ນບໍ່ ບ່າວຢຳ? ບໍ່. ພີ່ນ້ອງເອີຍ ເອົາ ດຽວອັນຄວາມຈິງກໍຖືກເປີດເຜີຍ ຄຳບ່າວຢຳເອົາໃຫ້ຜູ້ສາວ ບໍ່ໄດ້ຊິຖາມເບິ່ງຜູ້ສາວລາວ ຄຳມາຮູ້ ລາວເຮົາຮູ້ວ່າລາວອັນນັ້ນ ພີ່ນ້ອງເນາະ. ຢ້ານຜູ້ສາວວ່າເອົາມາໃຫ້ຂ້ອຍນະ ຢຳໂຕນີ້ມັນງາມ ແລ້ວຈະເອົາໂຕຂອງຂ້ອຍນີ້ໄປໃຊ້ ວ່າຊັ້ນ. ຈັ່ງໃດກໍເຮົາກໍວ່າຜູ້ສາວກັນຢູ່ຕິ. ແມ່ນໆ. ແນວໃດກໍເປັນກຶກເປັນກຸກກັນຢູ່ຕິ. ມີຢູ່ບໍ່? ແມ່ນນີ້ເນາະ. ພາຜູ້ສາວມານອນຢູ່ບໍ່? ບໍ່. ຄົບກັນແຕ່ດົນແລ້ວບໍ່? ຮະ? ບໍ່ ບໍ່ຢຳ. ຄົບກັນແຕ່ເຫິງເຕີບແລ້ວບໍ່? ບໍ່. ຫາກະຄົບ. ໂດຍ. ສະແດງວ່າຫາກະຄົບ ຊ່ວງມີໂທລະສັບ. ໂອ້ຍ ຕາຍ. ເອົາໄວ້ບໍ່ໄດ້ເນາະ. ແມ່ນໆ. ເອົາມາເປີດເຜີຍດີກວ່າ. ຄົນກຳລັງມີຄວາມຮັກບໍ່? ເອົ້າ ແບບນີ້ໄດ້ບໍ່? ດີ ເນາະ ມີແຕ່ ຍັງນ້ອຍຢູ່ບໍ່ຜູ້ສາວ ຄືລຸ້ນໃຫຍ່? ລຸ້ນນ້ອຍ. ລຸ້ນສ່ຳກັນນີ້ບໍ່? ໂດຍ. ຢ້ານວ່າມັກແບບລຸ້ນ ໃຊ້ຮູບເບິ່ງດີກວ່າ ຮູບຜູ້ສາວ. ເບິ່ງເອົາຮູບຜູ້ສາວມາເບິ່ງແດ່. ບໍ່ ບໍ່ໄດ້ຖ່າຍ. ຮະ? ບໍ່ໄດ້ຖ່າຍ. ຖ່າຍຄູ່ກັນແທ້. ບໍ່ຖ່າຍກໍມີຢູ່ດອກໃນໂທລະສັບນະ ຄຳວ່າຄຸຍກັນ. ມີບໍ່? ບໍ່. ເອີຍ ຕາຍ ພີ່ນ້ອງເອີຍເນາະ ເຂີນແລ້ວວ່າຍາມວານນີ້ ພີ່ນ້ອງເອີຍ. FC ລຸ້ນກັນວ່າບ່າວຢຳເອົາໂທລະສັບໄປແລກ ຫຼືວ່າເອົາໄປໃຫ້ຜູ້ສາວ ພີ່ນ້ອງ ແລກກັນກັບຜູ້ສາວ ຫຼືວ່າແນວໃດ. ຄວາມຈິງຍັງບໍ່ຖືກເປີດເຜີຍ. ເປັນເພງໃສ່ກັບຜູ້ສາວກໍມີ ເນາະ. ໂອ້ ເຂົາວ່າຊິເອົາເຈົ້າດີບໍ່? ຮະ? ເຂົາມີດິນມີຫຍັງຢູ່ບໍ່ຜູ້ສາວນະ? ມີ. ມີຢູ່ບໍ່? ໂດຍ. ເຂົາບໍ່ໄດ້ບອກບໍ່ ຄຳບໍ່ມີບ່ອນຢູ່ກໍມາຢູ່ດິນຂ້ອຍ ເຂົາບໍ່ໄດ້ບອກບໍ່? ບໍ່. ເຂົາບໍ່ບອກເດ້. ໂດຍ. ເຫັນວ່າເຂົາວ່າຢາກໃຫ້ມາຢູ່ດິນເຂົາ ບໍ່ຍຳບໍ່ມີດິນຢູ່ ມາຢູ່ດິນຂ້ອຍເດີ ແບບ ແມ່ນບໍ່ ບໍ່ຍຳ? ຍິ້ມເລີຍ. ເວົ້າບໍ່ໄດ້ເດ້ ລາງເທື່ອເຂົາເຫັນບໍ່ຍຳໄຖໄຮ່ໄຖນາກໍເປັນເນາະ ລາງເທື່ອເຂົາມັກກໍມີ ເຮົາກໍເວົ້າບໍ່ໄດ້ ເພາະວ່າບາງຄົນກໍບໍ່ໄດ້ເປັນເດ້ ໄຖໄຮ່ໄຖນາ ພີ່ນ້ອງເອີຍ ບໍ່ຍຳເຮັດເປັນເບິດທຸກຢ່າງ ລໍຖ້າແຕ່ຜູ້ສາວໃຫ້ໄປຢູ່ນຳຊື່. ແມ່ນບໍ່ ບໍ່ຍຳ? ມີບໍ່ຜູ້ສາວຈະໃຫ້ໄປຢູ່ນຳນະ? ບໍ່. ບາງຫັ້ນຄື ມາບາງຫັ້ນຄືເວົ້າວ່າ ເຫັນຜູ້ຍິງນີ້ຄືວ່າແລ່ນຕົບ ບັດນີ້ຄືວ່າມີຜູ້ສາວ. ຮະ? ຂ້ອຍວ່າຢ້ານແບບໄດ້ໂທລະສັບແລ້ວກໍໄປຂໍເຟສ. ເຂົາເວົ້າໃຫ້ນະ ເຂົາເວົ້າໃຫ້ນະ ອັນນີ້ແມ່ນນະ. ມີຄົນເວົ້າໃຫ້ບໍ່ ບໍ່ຍຳ? ນ້ອງລະອາຍ ພີ່ນ້ອງເອີຍເນາະ. ເຂີນນະເນາະ. ເຂີນ ເຂີນ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເນາະ ວ່າແນວໃດທີມງານ? ກໍຄືຊິປະມານນີ້ແຫຼະ. ມັນກໍຄ່ຳແລ້ວ ຄ່ຳແລ້ວ ແຕ່ວ່າເຮົາຊິໄດ້ອວຍບາດນີ້ເນາະ ອວຍລົບລາວຕາວຄືນພຸ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ ມື້ໜ້າມື້ໃນຈັ່ງຊິເຂົ້າມາຢ້ຽມໃໝ່ ທາງບໍ່ຍຳເພິ່ນກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ຢູ່ຜູ້ດຽວໂດດໆ ວ່າຊັ້ນເນາະ. ຢູ່ຜູ້ດຽວໂດດໆ ບາງເທື່ອບາງທີກໍຢາກເວົ້າໃຫ້ຍິ້ມໃຫ້ຫົວເນາະ. ແມ່ນ ເວົ້າເລື່ອງຜູ້ສາວບັດຫົວຍຸ້ມໆເນາະ. ຄຳວ່າບໍ່ເວົ້າເລື່ອງຜູ້ສາວບັດບໍ່ຫົວຫັ້ນນະ ພີ່ນ້ອງເອີຍ. ຂອງມັກ ຂອງມັກບໍ່ ບໍ່ຍຳ ຜູ້ສາວນີ້? ໂດຍ. ພີ່ນ້ອງເອີຍ ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໃຜຂຶ້ນເຮືອນບໍ່ຍຳ? ຂຶ້ນເບິ່ງແດ່ບໍ່ຍຳ? ເບິ່ງໃຜຂຶ້ນເຮືອນລາວ ລາວວ່າຂອງຫາຍ ຜ້າຫົ່ມຫາຍ ພີ່ນ້ອງເອີຍ. ທາງບໍ່ຍຳບໍ່ຮູ້ວ່າຜ້າຫົ່ມຫາຍໄປໃສ ມີຄົນເອົາໄປ ພີ່ນ້ອງເນາະ. ຄລິບນີ້ກໍຊິບໍ່ມີຫຍັງຫຼາຍ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ເນາະ. ຖ້າຜິດພາດກໍ